ຫ້າເຫດຜົນທີ່ທ່ານຄວນເຮັດວຽກລັດຖະກອນ ຫຼື ບໍ່. ຈຸດປະສົງຂອງນັກຮຽນນັກສຶກສາຫຼາຍຄົນ ເປັນຄວາມຫວັງຂອງພໍ່ແມ່ພີ່ນ້ອງຢູ່ໃສກໍຢ່າ ລ້ວນແລ້ວແຕ່ຢາກໃຫ້ລູກຂອງຕົວເອງໄປເຮັດວຽກລັດຖະກອນ ເພື່ອເປັນທີ່ເພິ່ງຂອງພີ່ນ້ອງຄອບຄົວຄົນໃນຕະກູນ. ແຕ່ທ່ານຮູ້ບໍ່ວ່າດຽວນີ້ອາສາສະໝັກຫຼາຍຄົນທີ່ອອກເຮັດວຽກຮອດ 5 6 7 ປີກໍຍັງອອກໄປແລ້ວກໍມີ ແລ້ວທ່ານຍັງຊິໄປເຮັດບໍ່? ມີຄຳເວົ້າຄຳໜຶ່ງຂອງ ເຟຣເດຣິກ ບາສຕຽນ ນັກການເມືອງປັດຊະຍາຂອງຝຣັ່ງເສດ ເຄີຍເວົ້າຕັ້ງແຕ່ປີ 1850 ເວົ້າວ່າ ທຸກໆຄົນລ້ວນແລ້ວແຕ່ຢາກເພິ່ງພາລັດຖະບານເພື່ອໃຫ້ຊີວິດຂອງຕົວເອງດີຂຶ້ນ ໂດຍທີ່ບໍ່ຄິດເລີຍວ່າລັດຖະບານຕ່າງຫາກລະທີ່ເພິ່ງພາເງິນພາສີຈາກທຸກຄົນ ເພື່ອໃຫ້ລັດຖະບານຢູ່ລອດໄດ້. ໄປພົບກັນເລີຍ. ເຫດຜົນທີໜຶ່ງ ທ່ານອາດຈະສູນເສຍຄວາມຮູ້ທີ່ທ່ານເຄີຍຮຽນມາ 4 ປີ 5 ປີໃນວິທະຍາໄລ ມະຫາໄລ ເພາະການເຮັດວຽກໃນອົງກອນລັດຕ່າງໆ ມັນບໍ່ໄດ້ກ່ຽວກັບສິ່ງທີ່ທ່ານຮຽນມາຫຼາຍ ກ່ຽວກໍກ່ຽວໜ້ອຍດຽວ ໂດຍສະເພາະພວກຮຽນກ່ຽວກັບວິຊາກິດໄລ ຢ່າງເຊັ່ນ ສະຖາປັດ ວິສະວະກຳສາດ ຮຽນທຸກຮຽນຍາກ ຕອນໄປເຮັດວຽກບໍ່ໄດ້ໃຊ້. ອີກ 3 ປີ 5 ປີ ທ່ານບໍ່ໄດ້ເຂົ້າລັດຖະກອນ ອອກມາວຽກຄວາມຮູ້ທ່ານຫາຍໝົດ. ພິຈາລະນາເບິ່ງວ່າຕົວເອງເໝາະສົມຫຼືບໍ່. ສອງ ທ່ານອາດຈະບໍ່ໄດ້ເຂົ້າເປັນພະນັກງານລັດຖະກອນກ່ອນອາຍຸ 30 ກໍໄດ້. ທ່ານຮູ້ບໍ່ວ່າໃນອົງກອນລັດ ຖ້າຫາກວ່າທ່ານເຂົ້າໄປເຮັດວຽກ ເຮົາຮຽນຈົບອອກມາ 23 ປີ ເຮົາເຂົ້າໄປເຮັດວຽກຮອດ 30 ປີ ຖ້າຫາກບໍ່ໄດ້ເຂົ້າລັດຖະກອນຕ້ອງໄດ້ອອກນະ. ຖ້າບໍ່ອອກເຮັດແນວໃດ? ຖ້າບໍ່ອອກ ທ່ານສາມາດໄປແລ່ນຫຼຸດອາຍຸ ແລ່ນຫຼຸດອາຍຸຂອງຕົວເອງມາເປັນ 28 ປີ ແລ່ນອາຍຸ ແລ່ນຈາກບ້ານ ເມືອງ ແຂວງ ແລະ ກະຊວງ ຫຼຸດອາຍຸຂອງຕົວເອງມາເປັນ 28 ປີ ແລ້ວໄປເຮັດວຽກອີກ 2 ປີ. ຖ້າບໍ່ໄດ້ເຂົ້າລັດຖະກອນອີກກໍອອກ ບໍ່ສາມາດແລ່ນຫຼຸດອາຍຸໄດ້ແລ້ວ. ສາມ ອາດຈະບໍ່ແມ່ນຄວາມມັກຄວາມຫຼົງໄຫຼຂອງທ່ານທີ່ຈະເຂົ້າໄປເຮັດວຽກລັດ, ອາດຈະເປັນຄວາມຫວັງຂອງພໍ່ແມ່, ຄວາມຄິດຂອງພໍ່ແມ່, ຄວາມຝັນຂອງພໍ່ແມ່ພີ່ນ້ອງທີ່ຖືກຍັດຢຽດໃຫ້ກັບທ່ານ, ໃຫ້ທ່ານໄປເຮັດວຽກເປັນທີ່ເພິ່ງຂອງພໍ່ແມ່ພີ່ນ້ອງໃນຕະກູນ. ອາດຈະເປັນອະຄະຕິຂອງພໍ່ແມ່ ຢ່າງເຊັ່ນ ພໍ່ແມ່ເຄີຍໄປພົບຕຳຫຼວດຍາກ, ພໍ່ແມ່ເຄີຍໄປຂຶ້ນສານຍາກ, ກໍເລີຍຢາກໃຫ້ລູກຂອງຕົວເອງໄປເປັນຕຳຫຼວດ, ເຫັນບໍ່? ພໍ່ແມ່ອາດຈະເຮັດຫຼາຍສິ່ງຫຼາຍຢ່າງຈາກອົງກອນລັດຖະບານຕ່າງໆແລ້ວຍາກ, ໄປເຊັນເອກະສານກໍຍາກ, ກໍເລີຍຢາກໃຫ້ຕົວເອງເຂົ້າໄປເຮັດວຽກລັດ. ພິຈາລະນາເບິ່ງວ່າເປັນຄວາມຝັນຂອງຕົວເອງຫຼືບໍ່ ຫຼື ຄວາມຝັນຂອງຜູ້ອື່ນທີ່ມາຍັດຢຽດໃຫ້ຕົວເອງ. ສີ່ ທ່ານອາດຈະບໍ່ມີຄວາມອົດທົນຈົນກວ່າທ່ານຈະໄດ້ເຂົ້າເປັນພະນັກງານລັດນະ, ອາສາສະໝັກ 5 ປີ 7 ປີ ແລ້ວທ່ານຊິເອົາເງິນໃສມາໃຊ້? ເອົາເງິນໃສມາເປັນຄ່າລົດ? ເອົາເງິນໃສມາກິນ? ເອົາເງິນໃສມາດູແລໃນຄອບຄົວໃນຊ່ວງເວລານັ້ນ? ອາດຈະເຮັດໄດ້ 2 3 ປີ 4 5 ປີ ບໍ່ມີເງິນ, ອາດຈະຜິດກັບຄົນໃນຄອບຄົວກໍມີ ແລ້ວຈຶ່ງຄ່ອຍອອກ. ພິຈາລະນາເບິ່ງວ່າເໝາະສົມຫຼືບໍ່, ບໍ່ແມ່ນໄປຕາມໝູ່ເພື່ອນ, ບໍ່ແມ່ນໄປຕາມຜູ້ອື່ນ. ຫ້າ ຕໍ່ໃຫ້ທ່ານໄດ້ເຂົ້າເປັນພະນັກງານລັດຖະກອນແລ້ວ, ທ່ານກໍອາດຈະບໍ່ເພິ່ງພໍໃຈກັບຜົນຕອບແທນເງິນເດືອນ. ເງິນເດືອນໄດ້ສ່ຳໃດເທົ່ານັ້ນ? ເງິນເດືອນປະລິນຍາຕີ 8 ແສນ ລ້ານ ລ້ານສອງ ລ້ານຫ້າ ແລ້ວທ່ານຊິເອົາເງິນໂຕນັ້ນມາເປັນຄ່າລົດຄ່າກິນກໍໝົດແລ້ວ, ຊິເອົາເງິນໃສມາດູແລຄົນໃນຄອບຄົວ? ເຫັນຫຼາຍໆຄົນ ເມຍໄປເຮັດວຽກ, ເມຍເຮັດວຽກນອກ ເພື່ອມາລ້ຽງໃຫ້ຜົວໄປເຮັດວຽກລັດຖະກອນ. ເຫັນບໍ່? ຂໍພຽງໃຫ້ໄດ້ຊື່ສຽງ. ລອງພິຈາລະນາເບິ່ງວ່າຕົວເອງເໝາະສົມທີ່ຈະເຂົ້າໄປເຮັດວຽກລັດຖະກອນຫຼືບໍ່. ຖ້າບໍ່ເໝາະສົມກໍໄປຊອກວຽກເອກະຊົນ ຫຼື ເຮັດທຸລະກິດຂອງຕົວເອງຊະ ເພື່ອບໍ່ໃຫ້ເສຍເວລາເປັນ 7 ປີ 8 ປີ ແລ້ວຄ່ອຍອອກ, ແຮ່ງຈະເຮັດໃຫ້ຕົວເອງມີຄວາມກົດດັນ, ກົດດັນຈາກພໍ່ແມ່, ກົດດັນຈາກຄອບຄົວ, ກົດດັນຈາກຕົວເອງເພາະອັບອາຍ. ອ້າວ ຂອບໃຈ.